ເນາະ ເວົ້າບໍ່ໃຫ້ຊີຣຽສ ເວົ້າແບບນີ້ກໍຄືວ່າມັນເປັນຄວາມຈິງຈັ່ງຊີ້ອີ່ຫຼີເນາະ. ໂອເຄ ຊິບໍ່ເວົ້າແຫຼະໃນເລື່ອງມາຍິບມາຍ່ອຍແບບນີ້. ບາດນີ້ມາລົງເລິກເລື່ອງການເຮັດສັນຍາເຊົ່າຊະ ມັນມີຄວາມໝາຍແນວໃດ ມັນເຮັດແນວໃດເນາະ. ຂ້າພະເຈົ້າຄິດວ່າເລື່ອງການເຮັດສັນຍານີ້ ທຸກໆສັນຍາມັນກໍມີເນື້ອຫາສາລະເປັນຫົວຂໍ້ໃຫຍ່ໆຂອງມັນນີ້ບໍ່ຫຼາຍດອກ. ຂ້າພະເຈົ້າຄິດວ່າຖ້າຫາກວ່າບໍ່ແມ່ນໂຄງການໃຫຍ່ໆເນາະ ຖ້າຈະຍົກຕົວຢ່າງເລື່ອງເຊົ່າລົດກັບເຊົ່າເຮືອນໄປພ້ອມໆກັນຊະ ໃຫ້ເຫັນສອງມຸມພ້ອມກັນຢູ່ໃນສັນຍາດຽວກັນເນາະ. ເນື້ອໃນຂອງສັນຍານີ້ ຖ້າຫາກເປັນບຸກຄົນສອງບຸກຄົນທີ່ຢູ່ໃນ ສປປ ລາວນີ້ ຂ້າພະເຈົ້າຄິດວ່າຖ້າໃຫ້ຖືກຕ້ອງແທ້ໆນີ້ ທາງເທິງເຮົາຄວນໃສ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເນາະ. ເພາະວ່າຫຍັງ? ເພາະວ່າເຮົາກຳລັງຢູ່ພາຍໃຕ້ການປົກຄອງ ຫຼືວ່າພາຍໃຕ້ລັດ ແລະ ກົດໝາຍຂອງ ສປປ ລາວນີ້ແຫຼະ ຄວາມໝາຍວ່າ. ແຕ່ຍັງມີບໍລິສັດໃຫຍ່ໆນີ້ ເອົາຫົວເຈ້ຍກະດາດຂອງໂຕເອງ ຫຼືວ່າ head letter ຂອງໂຕເອງນີ້ ໄປສ້າງສັນຍາກັບຄົນອື່ນ ມັນກໍຜິດ ມັນກໍຜິດ. ແຕ່ວ່າຄູ່ສັນຍາກໍເວົ້າຫຍັງບໍ່ໄດ້ ເພາະວ່າຊິເອົາເງິນນຳເພິ່ນເນາະ. ອັນນີ້ ໂອເຄ ເອົາລົງເລິກໄປຕໍ່ ກໍຄືວ່າເນື້ອໃນຂອງສັນຍານີ້ ໃນເບື້ອງຕົ້ນກໍຖືວ່າບໍ່ເປັນໂລແມງ ໃນເບື້ອງຕົ້ນກໍຖືວ່າແມ່ນໃຜສັນຍາກັບໃຜ. ເນື້ອໃນຂອງມັນກໍຄື ສັນຍາສະບັບນີ້ສ້າງຂຶ້ນລະຫວ່າງ ຖ້າເປັນບຸກຄົນກໍໃສ່ຊື່ ແລະ ນາມສະກຸນຖືກຕ້ອງຕາມພາສປອດເນາະ ເລກທີ່ພາສປອດ ທີ່ຢູ່ປັດຈຸບັນເນາະ ຫຼື ລາຍລະອຽດເລັກໆນ້ອຍໆ ກ່ຽວກັບບຸກຄົນຄົນນັ້ນ. ໃສ່ບ່ອນນີ້ນີ້ໃສ່ເຮັດຫຍັງ? ໃສ່ເພື່ອໃຫ້ຮູ້ວ່າບຸກຄົນຄົນນີ້ນີ້ນະ ແມ່ນຄົນນີ້ອີ່ຫຼີເນາະ. ບໍ່ແມ່ນວ່າໃສ່ຊື່ ນາມສະກຸນ ວັນເດືອນປີເກີດ. ວັນເດືອນປີເກີດນີ້ມັນສຳຄັນບໍ່? ຂ້າພະເຈົ້າຄິດວ່າຖ້າມີພາສປອດແລ້ວກໍບໍ່ຈຳເປັນ ເພາະວ່າໃນພາສປອດມັນມີໝົດ ວັນເດືອນປີເກີດ ເລກພາສປອດ ມີບ້ານເກີດ ຕາມໃດເນາະ. ແລ້ວຫຼັງຈາກນັ້ນ ເຮົາກໍເອີ້ນວ່າ ຕໍ່ໄປຈະໄດ້ເອີ້ນວ່າຝ່າຍ ກ ເນາະ. ຜູ້ໃດຂຶ້ນກ່ອນເຮົາກໍໃສ່ຝ່າຍ ກ ມັນຖືກເນາະ. ເປັນຫຍັງເຮົາຈຶ່ງໃສ່ວ່າຝ່າຍ ກ? ເພື່ອວ່າເຮົາຈະບໍ່ເວົ້າຊື່ຄືນອີກເດ້ ເວລາເຮົາບັນລະຍາຍຕໍ່ໄປເນາະ. ລົງແຖວມາ ແລະ ເນາະ ແລະກໍລົງແຖວອີກ. ຖ້າເປັນບໍລິສັດ ເຮົາກໍໃສ່ບໍລິສັດ P ຫຍັງກໍວ່າກັນໄປເນາະ ບໍລິສັດອັນນ່າ PH ອັນນ່າ ຈຳກັດຜູ້ດຽວ ເລກທະບຽນວິສາຫະກິດຈຳເປັນ ເພາະວ່າເລກທະບຽນວິສາຫະກິດເນາະ ໃນຕອນທ້າຍນີ້ ຖ້າເປັນບໍລິສັດນີ້ ຕ້ອງມີໃບກັອບປີ້ທະບຽນວິສາຫະກິດທີ່ອັບເດດໃນປີນັ້ນເນາະ ຫຼືວ່າໃນປີ ເອີ້ນວ່າອັບເດດຫັ້ນແຫຼະ ບໍ່ແມ່ນວ່າປີ 2017 ແລ້ວຍັງເປັນກັອບປີ້ 2013 ຢູ່ ມັນຍັງເອີ້ນວ່າຍັງເປັນບໍລິສັດທີ່ມີຕົວຕົນ ຫຼືບໍ່ມີຕົວຕົນກໍຍັງບໍ່ຮູ້ ຄັນເປັນແບບນັ້ນເນາະ. ຫຼັງຈາກນັ້ນກໍຕ້ອງເວົ້າທີ່ຢູ່ຂອງບໍລິສັດນັ້ນໆ ທຸລະກິດຂອງບໍລິສັດນັ້ນໆ ແລ້ວອຳນວຍການ ຫຼື ບຸກຄົນທີ່ມາພົວພັນຢູ່ໃນສັນຍານີ້ ອາດຈະເປັນເຈົ້າຂອງບໍລິສັດ ອາດຈະເປັນບຸກຄົນທີ່ແຕ່ງຕັ້ງມາ ຖ້າເປັນບໍລິສັດໃຫຍ່. ແຕ່ຢ່າລືມວ່າ ຖ້າໃສ່ຊື່ບຸກຄົນທີ່ແຕ່ງຕັ້ງມານີ້ ເຈົ້າຂອງບໍລິສັດ ຫຼື ຜູ້ຖືທະບຽນນີ້ ຕ້ອງເຮັດໃບມອບສິດໃຫ້ບຸກຄົນນັ້ນມາເຮັດສັນຍາກັບຝ່າຍ ກ ເນາະ. ອັນນີ້ສຳຄັນໄດ໋ ເພາະວ່າຜ່ານມາມັນກໍມີບັນຫາຫຼາຍທີ່ໃສ່ຊື່ໃຜໄປກໍໄປ ບັດສຸດທ້າຍມາກໍຖືກປົດກັນ ແລ້ວກໍຈັກຊິໄປນຳຈັ່ງໃດເນາະ. ທາງດ້ານກົດໝາຍກໍມີຊ່ອງວ່າງຢູ່ເນາະ. ໂອເຄ ຫຼັງຈາກນັ້ນແລ້ວຈຶ່ງມາເວົ້າວ່າ ເຮັດສັນຍາເຮັດຫຍັງ? ເປັນຫຍັງຕ້ອງເຮັດສັນຍາກັນ? ໂອເຄ ເຮົາກໍມາເວົ້າວ່າທັງສອງຝ່າຍເຫັນດີເຊົ່າ ແລະ ໃຫ້ເຊົ່າລົດ ຫຼືວ່າເຊົ່າ ແລະ ໃຫ້ເຊົ່າເຮືອນເນາະ ປະມານນີ້ກໍໄດ້ ໂຕນີ້ເນາະ. ເພາະວ່າເຫດຜົນໃນການເຊົ່ານີ້ ເຫດຜົນໃນການສ້າງສັນຍານີ້ແມ່ນຫຍັງ? ກໍຄືວ່າເຊົ່າເຮືອນ ເຊົ່າລົດ ຫຼືວ່າອື່ນໆ. ຫຼັງຈາກນັ້ນນີ້ ອັນໃດສຳຄັນຢູ່ໃນສັນຍານີ້? ອັນສຳຄັນຢູ່ໃນສັນຍານີ້ ຖ້າເຊົ່າລົດມັນກໍຕ້ອງແມ່ນລົດ ເພາະວ່າລົດມັນເປັນຜູ້ຫຼິ້ນທີ່ສຳຄັນເດ້. ເຮົາກໍຕ້ອງໃສ່ລາຍລະອຽດຂອງພາຫະນະ ເນາະ. ບາດນີ້ເນາະ ລາຍລະອຽດຂອງ ວ່າດ້ວຍລາຍລະອຽດຂອງພາຫະນະ ເຮົາກໍວ່າລົງໄປແລ້ວແຫຼະ ລົດຍີ່ຫໍ້ຫຍັງ ສີຫຍັງ ເລກທະບຽນເທົ່າໃດ ເລກຈັກເທົ່າໃດ ເລກຖັງເທົ່າໃດ ສະພາບຂອງລົດນີ້ເປັນຢູ່ໃນສະພາບໃດ ມີຄວາມເສຍຫາຍທາງດ້ານບໍດີ້ຂອງລົດນີ້ແມ່ນສ່ວນໃດເນາະ ແລ້ວລົດນີ້ມັນເປັນລົດຮັບໃຊ້ຫຍັງ ລົດຮັບໃຊ້ໂດຍສານ ລົດຮັບໃຊ້ທ່ອງທ່ຽວ ລົດເຮັດວຽກກໍ່ສ້າງ ຫຼືວ່າລົດພາກສະໜາມ ເຮົາກໍວ່າກັນໄປ ບັນລະຍາຍຢູ່ໃນນັ້ນລາຍລະອຽດໃຫ້ມັນຄົບ ໃຫ້ຮູ້ວ່າລົດທີ່ເຊົ່ານີ້ແມ່ນລົດຫຍັງ ຫຼືເຮືອນທີ່ເຊົ່ານີ້ແມ່ນເຮືອນປະເພດໃດ ສອງຊັ້ນ ສາມຊັ້ນ ມີຈັກຫ້ອງນອນ ມີຈັກຫ້ອງນ້ຳ ແຕ່ລະສ່ວນຂອງເຮືອນນີ້ມີຫຍັງແດ່ ອຸປະກອນອີ່ສັງຕ່າງໆ ລົງລາຍລະອຽດເຂົ້າມາຢູ່ໃນນັ້ນຈົນໝົດ ຢູ່ໃນສ່ວນຂອງເນື້ອໃນຂອງສັນຍາ ເນື້ອໃນສຳຄັນຂອງສັນຍານີ້ ຫຼືວ່າອຸປະກອນ ຫຼືຜູ້ຫຼິ້ນສຳຄັນຢູ່ໃນສັນຍານີ້ ເຮົາຕ້ອງໄດ້ລົງລາຍລະອຽດ ບໍ່ຢາກໃຫ້ເວົ້າລວມໆ ເວົ້າລວມໆຈັ່ງໃດ ກໍຄືບາດເວລາອັນນັ້ນເພ ອັນນີ້ເສຍຫາຍມາ ເພິ່ນວ່າຈັກແລ້ວ ຕອນມາມັນກໍເປັນຈັ່ງຊີ້ເດ້ ຕອນມາມັນກໍເພມາແລ້ວ ຫຼືວ່າຕອນໃຊ້ໄປແລ້ວ ເພາະວ່າເຮືອນຈັ່ງວ່າໂຕນີ້ມັນເພດານມັນຕ້ອງຫຼຸຕັ້ງແຕ່ຂ້ອຍມາພຸ້ນເດ້ ບໍ່ໄດ້ ມັນຕ້ອງລົງລາຍລະອຽດວ່າກ່ອນທີ່ຈະເຂົ້າມານີ້ມີຫຍັງ ຄັນແມ່ນເຮືອນເນາະ ເພຫຍັງ ບໍ່ເພຫຍັງເນາະ ຄ່າຟືນ ຄ່າໄຟ ຕ້ອງເຄລຍກັນເນາະ. ຜ່ານມາມີບັນຫາເດ້ ເຂົ້າມາເຊົ່າເຮືອນນີ້ ບາດສຸດທ້າຍບິນໄຟຟ້າຕາມມານີ້ເຫື່ອຊຶມ ອ້າວ ຂ້ອຍຄືວ່າບໍ່ໄດ້ເປີດແອນະ ເປັນຫຍັງບິນຕັ້ງລ້ານປາຍ 2 ລ້ານ ແມ່ນເຈົ້າເຮັດຈັ່ງໃດອັນນີ້? ອັນນັ້ນເອີ້ນວ່າບໍ່ລອບຄອບເນາະ ເອີ້ນວ່າບໍ່ລອບຄອບ. ສະນັ້ນແຫຼະ ໂຕນີ້ເຮົາກໍຕ້ອງໄດ້ລົງໄປລາຍລະອຽດໃນການທີ່ກ່ຽວຂ້ອງກັບເນື້ອຫາສາລະ. ລອງລົງມາເນາະ ໂລແມງລົງມາ ຫຼືມາດຕາຕໍ່ມາກໍຄື ວ່າດ້ວຍຄ່າເຊົ່າ ບາດນີ້ເນາະ ເຊົ່າຫຍັງກະຢ່າ ເຮົາກໍວ່າດ້ວຍລາຄາຄ່າເຊົ່າຫັ້ນແຫຼະ. ຖ້າເປັນລົດ ເຮົາກໍວ່າເຊົ່າຢູ່ໃນລາຄາເທົ່ານີ້ຕໍ່ເດືອນ ເທົ່ານີ້ຕໍ່ປີ ເທົ່ານີ້ຕໍ່ໂຄງການ ອີ່ສັງຕ່າງໆ ແມ່ນລາຄາທີ່ກ່ຽວຂ້ອງກັບລາຄາ ກໍເປັນເງິນກີບເນາະ. ດີແທ້ເປັນເງິນກີບ ເພາະວ່າມັນຢູ່ບ້ານເຮົາເດ້ ເຮົາກໍຕ້ອງໃຊ້ເງິນກີບ. ສ່ວນຊິຈ່າຍກັນເງິນອັນໃດນີ້ ເຮົາຈຶ່ງຄ່ອຍໄປເມັນຊັນໃສ່ຢູ່ໃນພາກສ່ວນທີ່ຕໍ່ໄປເນາະ. ພາກສ່ວນຕໍ່ໄປນີ້ກໍຄືເວົ້າເລື່ອງໄລຍະຄ່າເຊົ່າເນາະ ໄລຍະການເຊົ່າ. ບາດນີ້ໄລຍະການເຊົ່ານີ້ ເຈົ້າຈະເຊົ່າເປັນ 5 ປີ ເຈົ້າຈະເຊົ່າເປັນ 1 ເດືອນ ຈະເຊົ່າເປັນເທົ່າໃດກໍວ່າກັນໄປໃນສ່ວນໄລຍະ. ລອງລົງມາອີກ ບາດນີ້ອີກມາດຕາໜຶ່ງກໍວ່າດ້ວຍການຊຳລະ ຫຼືວ່າການຈ່າຍເງິນເນາະ. ວ່າດ້ວຍການຈ່າຍເງິນນີ້ ເຮົາກໍເວົ້າກັນແລ້ວບາດນີ້ວ່າຈ່າຍກ່ອນລ່ວງໜ້າ ຝ່າຍ ກ ຈະຕ້ອງຈ່າຍກ່ອນລ່ວງໜ້າ 1 ປີ ຈະຕ້ອງຈ່າຍກ່ອນລ່ວງໜ້າ 3 ເດືອນເນາະ ຫຼືວ່າຝ່າຍ ກ ຍິນດີຈ່າຍກ່ອນລ່ວງໜ້າ 2 ປີ ສະນັ້ນລາຄາຈຶ່ງໄດ້ລົດລົງຈາກລາຄາປົກກະຕິອີກ 1,000 ອີກ 3 ລ້ານ ອີກ 2 ລ້ານ ໃຫ້ເວົ້າຢູ່ໃນເງື່ອນໄຂໃນການຈ່າຍເງິນ ຫຼືອັນໃດຕ່າງໆຢູ່ໃນການຈ່າຍເງິນນັ້ນ. ສ່ວນການຈ່າຍເງິນ ເຮົາກໍຈ່າຍຜ່ານທະນາຄານ ເລກທີເທົ່າໃດກໍວ່າກັນລົງໄປ ທະນາຄານໃດກໍວ່າກັນລົງໄປ ຮອດເດືອນແລ້ວໂອນເຂົ້ານັ້ນເນາະ. ຖ້າຈ່າຍເປັນເງິນສົດ ກໍຕ້ອງໄດ້ອອກບິນໃຫ້ ຈ້ຳກາບໍລິສັດໃຫ້ ວ່າກັນຢູ່ໃນສ່ວນນັ້ນ. ບາດນີ້ສິ່ງສຳຄັນຄືຄວາມຮັບຜິດຊອບໄດ໋. ບາດນີ້ມາດຕາວ່າດ້ວຍຄວາມຮັບຜິດຊອບເນາະ ວ່າດ້ວຍຄວາມຮັບຜິດຊອບນີ້ກໍໃສ່ໄດ້ເປັນຫົວຂໍ້ໃຫຍ່ ໂລແມງໃຫຍ່ ກໍຄືວ່າ ວ່າດ້ວຍຄວາມຮັບຜິດຊອບຂອງສອງຝ່າຍເນາະ. ມາຂີດຍໍໜ້າຄວາມຮັບຜິດຊອບຂອງຝ່າຍ ກ ບໍ່ຕ້ອງເວົ້າລົວກັນອັນນີ້ນະ ເພາະວ່າຄວາມຮັບຜິດຊອບນີ້ ໄປອ່ານເບິ່ງສັນຍາບາງອັນນີ້ ບຶດໜຶ່ງລະວ່າຜູ້ນີ້ຮັບຜິດຊອບ ບຶດໜຶ່ງຜູ້ນັ້ນຮັບຜິດຊອບ ອ່ານໄປອ່ານມາ ອ່ານມາອ່ານໄປຈົນວິນຫົວ. ອັນໃດທີ່ຈະໃຫ້ຝ່າຍ ກ ຮັບຜິດຊອບຫັ້ນນະ ຂຽນລົງມາໂລດໂຕນັ້ນນະເນາະ. ຄວາມຮັບຜິດຊອບຂອງຝ່າຍ ກ ມີຫຍັງແດ່? ຝ່າຍ ກ ນີ້ແມ່ນຜູ້ເຊົ່າ ຕ້ອງຮັກສາລົດຢູ່ໃນສະພາບເດີມ ບໍ່ໃຫ້ເອົາລົດນີ້ໄປຂົນຢາມ້າ ແນວຜິດກົດໝາຍຫັ້ນແຫຼະເນາະ ເວົ້າອັນນ່າຕະຫຼົກ ບໍ່ໃຫ້ເອົາລົດນີ້ໄປບັນທຸກຜູ້ສາວ ກໍວ່າກັນໄປເນາະ ເພາະວ່າມັນຜິດຈັນຍາບັນເດ້ເນາະ. ອັນໃດທີ່ມັນເປັນສ່ວນຮັບຜິດຊອບຂອງຜູ້ເຊົ່າຫັ້ນນະ ວ່າລົງມາໂລດ ມີຈັກຂໍ້ກໍວ່າກັນລົງມາໃຫ້ລະອຽດເນາະ ໃຫ້ລະອຽດ ບໍ່ຕ້ອງເກງໃຈກັນດອກ ເພື່ອມັນຈັ່ງໃດ ເພື່ອມັນບໍ່ໄດ້ຖຽງກັນນະ ເພື່ອມັນບໍ່ຜິດກັນນະ. ບາດນີ້ຄວາມຮັບຜິດຊອບຂອງຝ່າຍ ຂ ເດ້ ຝ່າຍ ຂ ນີ້ຕ້ອງປ່ຽນຖ່າຍນ້ຳມັນເຄື່ອງໃຫ້ ຕ້ອງເຊັກແອໃຫ້ ຕ້ອງລົດຢູ່ໃນສະພາບເດີມ ຕ້ອງລົດນີ້ຖືກກົດໝາຍ ບໍ່ແມ່ນຕຳຫຼວດກັກແລ້ວວ່າລົດນີ້ປອມນີ້ຫຍັງເນາະ. ຫຼືວ່າລົດມີບັນຫາທາງດ້ານເຕັກນິກ ຫຼືວ່າທາງດ້ານເອກະສານຕ່າງໆນີ້ ຝ່າຍ ຂ ຈະຕ້ອງນຳລົດມາປ່ຽນໃຫ້ເປັນລົດປະເພດດຽວກັນ ບໍ່ເກີນ 1 ວັນ 3 ຊົ່ວໂມງ 5 ຊົ່ວໂມງ ວ່າກັນໄປ ຢູ່ໃນເງື່ອນໄຂທີ່ຕົກລົງກັນໄດ້. ອັນນີ້ເປັນສັນຍາ. ສ່ວນອັນທີ່ນອກສັນຍານີ້ ເຮົາອະລຸ້ມອະລ່ວຍໃຫ້ກັນ ອັນນັ້ນບໍ່ມີບັນຫາ ອັນນັ້ນນະແມ່ນຄວາມຖືກຕ້ອງປອງດອງກັນເດ້ເນາະ. ເວົ້າເລື່ອງຄວາມຮັບຜິດຊອບໄປແລ້ວນີ້ ເຮົາກໍມາເວົ້າເລື່ອງ ເອີ້ນວ່າແມ່ນຫຍັງຕໍ່ໄປ? ຕໍ່ໄປນີ້ກໍແມ່ນເວົ້າເລື່ອງມາຍິບມາຍ່ອຍຕ່າງໆ ທີ່ມັນຈະເກີດຂຶ້ນໃນກໍລະນີພາກທີ່ມັນເກີດຂຶ້ນພາກສະໜາມ ເຊັ່ນວ່າຖ້າເອົາລົດໄປປ່າ ຖ້າຫາກເກີດກໍລະນີໄປຢຽບອັນນະ ຕໍໄມ້ ຕ້ອງແບບໃດ? ຕ້ອງຝ່າຍ ກ ຮັບຜິດຊອບບໍ? ເພາະວ່າມັນເປັນເລື່ອງກໍລະນີພິເສດເດ້ ເຮົາກໍວ່າອອກໄປອັນນັ້ນເນາະ. ຫຼືວ່າກໍລະນີຫາກຜິດສັນຍາ ຕ້ອງປັບໃໝເທົ່າໃດກໍວ່າກັນໄປ ຕ້ອງຍິນດີຮັບເອົາຄຳປັບໃໝນັ້ນທັງສອງຝ່າຍເນາະ. ຕໍ່ມາເວົ້າໃນເລື່ອງການຍົກເລີກສັນຍາ ບາງເທື່ອສັນຍາມັນໄປບໍ່ຮອດຝັ່ງເດ້ ມັນຍົກເລີກກະທັນຫັນ ນີ້ເຮົາກໍຕ້ອງໃຫ້ເປີດຊ່ອງທາງໃຫ້ກັນ. ຖ້າຫາກວ່າຕ່າງປະເທດເຂົາເຈົ້າເຊົ່າ ຫຼືວ່າເຊົ່າເຮືອນແລ້ວ ຖືວ່າໄດ້ຢຸດກິດຈະການ ຝ່າຍ ຂ ນີ້ຕ້ອງໄດ້ສົ່ງເງິນຄືນໃຫ້ຕະຫຼອດເວລາ ເອີ້ນວ່າສາມາດຢຸດໂຄງການໄດ້ທຸກໆເວລາ ກໍແລ້ວແຕ່ວ່າກັນ ຫຼືຈະບອກວ່າ ໂອ້ ບໍ່ໄດ້ ມັນກ່ອນຈະເຊົ່ານີ້ ເຈົ້າຕ້ອງບອກຂ້ອຍກ່ອນ 3 ເດືອນ ບອກຂ້ອຍກ່ອນ 2 ເດືອນ ເພາະວ່າຂ້ອຍຈະໄດ້ກຽມ ຂ້ອຍຈະໄດ້ຊອກລູກຄ້າມາປ່ຽນເຈົ້າ ເຮົາກໍວ່າກັນໄປ. ອັນນີ້ແມ່ນເວົ້າເລື່ອງການເງື່ອນໄຂໃນການຍົກເລີກສັນຍາເນາະ. ຫຼັງຈາກນັ້ນມາເວົ້າເລື່ອງເອກະສານທີ່ປະກອບເຂົ້າຢູ່ໃນສັນຍານີ້ມີຫຍັງແດ່? ເອກະສານທີ່ໜີບຂັດມາກັບສັນຍາມີດັ່ງນີ້ ໜຶ່ງ ກັອບປີ້ພາສປອດຂອງທັງສອງຝ່າຍ, ສອງ ກັອບປີ້ທະບຽນບໍລິສັດ ທະບຽນວິສາຫະກິດຂອງຝ່າຍ ຂ, ສາມ ເວົ້າເລື່ອງອະນຸຍາດໂຄງການຂອງຝ່າຍ ກ ກໍເປັນໄປໄດ້ ເປັນໄປໄດ້. ເພາະວ່າຫຍັງ? ເພາະວ່າຝ່າຍ ກ ທີ່ມາເຊົ່າລົດນີ້ແມ່ນເຊົ່າໄປຮັບໃຊ້ໂຄງການ, ສະນັ້ນໂຄງການມັນມີຕົວຕົນແທ້ບໍ? ກໍຕ້ອງກັອບປີ້ເອກະສານມາໄວ້. ອັນນີ້ຈຳເປັນເນາະ ຈຳເປັນເນາະ ບໍ່ໃຫ້ຖືເບົາເນາະ. ແລ້ວມີອັນໃດແດ່ກໍວ່າລົງໄປ. ຫຼັງຈາກນັ້ນກໍອະທິບາຍວ່າເອກະສານດັ່ງກ່າວນີ້ ຫຼືວ່າສັນຍາທັງສອງສະບັບນີ້ໄດ້ສ້າງຂຶ້ນ ໄດ້ສ້າງເປັນສອງພາສາ ພາສາລາວ ພາສາອັງກິດ ຫຼືວ່າສ້າງເປັນພາສາລາວ ເພາະເຂົ້າໃຈກັນໝົດ ຫຼືວ່າໄດ້ແປພາສາອັງກິດໜີບຂັດມາພ້ອມນີ້ ກໍວ່າກັນໄປ. ດັ່ງນັ້ນທັງສອງຝ່າຍໄດ້ອ່ານ ແລະ ສຶກສາລະອຽດແລ້ວ ຈຶ່ງໄດ້ເຊັນສັນຍາຮ່ວມກັນ ເພື່ອເປັນຫຼັກຖານໃນການໄກ່ເກ່ຍຄະດີໃນຂັ້ນຕໍ່ໄປ. ກະຊິປະມານນັ້ນເນາະ ກະຊິປະມານນັ້ນ. ບັດນີ້ເວົ້າເລື່ອງກັນນະ ການເຊັນເອກະສານໄດ໋ ບັດນີ້ ການເຊັນໄດ໋ ບັດນີ້ເນາະ. ການເຊັນນີ້ ຖ້າເປັນບຸກຄົນທີ່ເອີ້ນວ່າບໍ່ມີບໍລິສັດນີ້ ຈ້ຳໂປ້ໂລດເນາະ ໃຫ້ຈ້ຳໂປ້ໂລດເນາະ ທັງກັອບປີ້ພາສປອດ ແລະ ທັງຈ້ຳໂປ້ເນາະ. ສ່ວນບໍລິສັດ ຄັນວ່າເປັນໃນນາມບໍລິສັດ ກໍຕ້ອງຈ້ຳກາບໍລິສັດ. ຖ້າຫາກເຈົ້າເປັນບໍລິສັດແຕ່ບໍ່ມີກາຈ້ຳນີ້ ອ້າວ ມັນກໍຕ້ອງໄດ້ຕັ້ງຄຳຖາມວ່າເປັນບໍລິສັດແທ້ບໍ່ ຫຼືວ່າບໍລິສັດປອມເນາະ. ຄັນເປັນບໍລິສັດ ເຈົ້າກໍຕ້ອງຈ້ຳກາບໍລິສັດເນາະ ເຊັນອຳນວຍການ ຫຼື ເຊັນຜູ້ທີ່ຖືກມອບໝາຍມາກໍໄດ້ ແຕ່ວ່າຕ້ອງມີເອກະສານມອບໝາຍມາ ຖ້າເປັນຄົນອື່ນມາແທນອຳນວຍການ. ມາເວົ້າເລື່ອງພະຍານ ພະຍານນີ້ດີແທ້ ມີທັງສອງຝ່າຍ ພະຍານຂອງຝ່າຍ ກ ພະຍານຂອງຝ່າຍ ຂ ເນາະ. ເລື່ອງພະຍານນີ້ ເວລາຜົວເມຍຜິດກັນນີ້ຈະລະອຽດເນາະ ເພາະວ່າແມ່ນເຈົ້າໂຄດລຸງຕາຝ່າຍນັ້ນຝ່າຍນີ້ເນາະ. ມີເວລາຈະມາເວົ້າເລື່ອງຜົວເມຍອີກ ໂອ້ໂຫ ອັນນັ້ນອັນຕະລາຍ ອັນຕະລາຍແທ້ໆ ໂຕນັ້ນເນາະ. ແລ້ວພະຍານ ຫຼືບາງກໍລະນີກໍໃຊ້ພະຍານສ່ວນດຽວ ໝາຍຄວາມວ່າພະຍານນີ້ຮູ້ຈັກກັບທາງຝ່າຍ A ແດ່ ຮູ້ຈັກກັບທາງຝ່າຍ ກ ຝ່າຍ ຂ ແດ່ ກໍໂອເຄ ຂ້ອຍເປັນພະຍານໃຫ້ ເພື່ອມີຫຍັງກໍຂຶ້ນໄປຕາມຂັ້ນຕອນຂອງມັນເນາະ. ແລ້ວໄປເຊັນບ້ານໄວ້ເນາະ ບ້ານນີ້ເພື່ອເພິ່ນຈະໄດ້ເປັນ